ສະບາຍດີ ສະບາຍດີ ມື້ນີ້ຈະພາທ່ານມາຮັບຊົມກ່ຽວກັບການເປີດອາຄານຂົງເຂດເນາະ ເຂດນ້ຳສຸ ເມືອງຊານໄຊ ແຂວງອັດຕະປືເດີພີ່ນ້ອງເນາະ. ເປັນຕົ້ນແມ່ນການຮ່ວມມືລະຫວ່າງລາວຫວຽດນາມເນາະ ເມືອງຊານໄຊກັບເມືອງດັກໄລເນາະພີ່ນ້ອງເນາະ. ສະນັ້ນທາງ MK ຈະພາພີ່ນ້ອງມາຮັບຊົມພິທີຕ່າງໆ ການມອບເນາະ ລາຍລະອຽດຈະມາຊົມກັນເລີຍເດີພີ່ນ້ອງເດີ. ອັນນັ້ນ ຈຸດປະສົງຂອງພິທີຂອງເຮົາໃນມື້ນີ້ ແມ່ນພິທີມອບຮັບ ແລະ ເປີດໂຄງການ ເປີດການນຳໃຊ້ໂຄງການກໍ່ສ້າງຫ້ອງການກຸ່ມບ້ານນ້ຳສຸ ເມືອງຊານໄຊ ແຂວງອັດຕະປື ສປປ ລາວ. ທີ່ຜ່ານໄປນັ້ນກໍແມ່ນການກ່າວເປີດພິທີໃນການມອບຫ້ອງການເຂດນ້ຳສຸ ບ້ານຈະເລີນໄຊ ເມືອງຊານໄຊ ແຂວງອັດຕະປື ເປັນການຮ່ວມມືທັງສອງຊາດ ລາວຫວຽດນາມ ສອງພັກສອງລັດ ແຕ່ອະດີດຈົນຮອດປັດຈຸບັນ ກະມີມູນເຊື້ອອັນດີງາມເນາະ. ສະນັ້ນມື້ນີ້ກະເປັນໂອກາດດີທີ່ທັງສອງຊາດ ສອງພັກສອງລັດກະມີການຮ່ວມມືເນາະ. ມື້ນີ້ກະກົງກັບວັນທີ 21 ເດືອນກຸມພາ 2025 ທີ່ເຂດນ້ຳສຸ ບ້ານຈະເລີນໄຊ ເມືອງຊານໄຊ ແຂວງອັດຕະປື ເປັນການຮ່ວມມືລະຫວ່າງລາວຫວຽດນາມ ເມືອງຊານໄຊ ແຂວງອັດຕະປື ກັບເມືອງດັກໄລ ແຂວງກອນຕູມເນາະ. ສະນັ້ນມື້ນີ້ກະຂ້າພະເຈົ້າມີຄວາມພາກພູມໃຈຫຼາຍທີ່ໄດ້ມາຮ່ວມງານເປີດພິທີໃນການມອບເຂດນ້ຳສຸ ຫ້ອງການເຂດນ້ຳສຸໃນມື້ນີ້ເນາະ. ສະນັ້ນກະທ້າຍສຸດນີ້ກະບໍ່ມີຫຍັງ ມີແຕ່ຂໍອວຍພອນໄຊໃຫ້ແດ່ທັງສອງຊາດ ລາວຫວຽດນາມ ສອງພັກສອງການນຳ ຈົ່ງມີສຸຂະພາບແຂງແຮງ ພ້ອມພາກັນພັດທະນາທັງສອງຊາດລາວຫວຽດນາມໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນເນາະ. ສະນັ້ນ ຖືວ່ານ້ຳສຸກໍເປັນເຂດໜຶ່ງທີ່ຂຶ້ນກັບເມືອງຊານໄຊ ແຂວງອັດຕະປື ຖືວ່າເປັນຈຸດໜຶ່ງທີ່ມີຄວາມໝາຍຄວາມສຳຄັນໃນການພັດທະນາ ແຕ່ອະດີດຈົນຮອດປັດຈຸບັນເນາະ ເປັນຕົ້ນແມ່ນການຮ່ວມມືກັບປະເທດເພື່ອນບ້ານ ປະເທດໃກ້ຄຽງເນາະ. ຕໍ່ໄປມາເບິ່ງບັນຍາກາດການເປີດພິທີທັງສອງການນຳເພິ່ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ແຈ້ງຢູ່ບໍ່? ຈັ່ງວ່າ ຖ່າຍນີ້ ແຈ້ງສົມຄວນຢູ່ດອກ ລະສຽງສະທ້ອນ. ພິທີ ເປີດການນຳໃຊ້ໂຄງການການຮ່ວມມືມິດຕະພາບ ການກໍ່ສ້າງຫ້ອງການກຸ່ມບ້ານນ້ຳສຸ ລະຫວ່າງເມືອງສານໄຊ ແຂວງອັດຕະປື ຮ່ວມກັບເມືອງດັກໄລ ແຂວງກອນຕູມ ສສ ຫວຽດນາມ ທີ່ເມືອງສານໄຊ ແຂວງອັດຕະປື ວັນທີ 21 ກຸມພາ 2025.